ຕອນເຊົ້າວັນທີ 13 ມີນາ 2026 ນີ້ ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອຊີວະປະຫວັດສາດຂຶ້ນ ໂດຍໃຫ້ກຽດເລົ່າຄືນມູນເຊື້ອວັນສຳຄັນດັ່ງກ່າວຂອງທ່ານ ພູຄຳ ຈັນທະສຸກ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີພະນັກງານຫຼັກແຫຼ່ງທົ່ວພະແນກເຂົ້າຮ່ວມຮັບຟັງ. ການຫວນຄືນມູນເຊື້ອຄັ້ງນີ້ ມີວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດຄົບຮອບ 80 ປີ, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ ແລະ ວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ. ໃນພິທີ ທ່ານປະທານໄດ້ຍົກໃຫ້ເຫັນມູນເຊື້ອປະຫວັດການກຳເນີດ, ການເຕີບໃຫຍ່ເຂັ້ມແຂງ, ຄວາມໝາຍຄວາມສຳຄັນ ແລະ ການເຄື່ອນໄຫວ ມີຈຸດສຸມ, ແນວທາງທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນບັນດາເຜົ່າ ດຳເນີນການຕໍ່ສູ້ຍາດເອົາເອກະລາດ, ອຳນາດອະທິປະໄຕມາສູ່ປະຊາຊົນລາວບັນດາເຜົ່າ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດກຳເນີດມາໄດ້ຫຼາຍພັນປີ, ເຄີຍມີມູນເຊື້ອດຸໝັ່ນໃນການອອກແຮງງານ, ມູນເຊື້ອສາມັກຄີປອງດອງ, ມູນເຊື້ອຮັກເຊື້ອແພງຊາດ, ມູນເຊື້ອວັດທະນະທຳທີ່ເປັນເອກະລັກອັນດີງາມ. ເດັ່ນກວ່າໝູ່ແມ່ນມູນເຊື້ອແຫ່ງການຕໍ່ສູ້ບໍ່ຍອມຈຳນົນໃຫ້ຈັກກະພັດຕ່າງຊາດເຂົ້າມາຮຸກຮານ ຂອງບັນດາບັນພະບຸລຸດລາວເຮົາໃນການທ້ອນໂຮມ, ປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າໃນແຕ່ລະຍຸກແຕ່ລະສະໄໝ ສືບທອດຕໍ່ກັນມາຈົນເຖິງປັດຈຸບັນ. ຕະຫຼອດ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງຕໍ່ພາລະກຳປະຫວັດສາດໃນເງື່ອນໄຂໃໝ່ ເພື່ອນຳພາປວງຊົນລາວທັງຊາດປົກປັກຮັກສາປະເທດຊາດໄວ້ໝັ້ນຄົງ, ນຳພາສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະຖານະພາບປະເທດດ້ອຍພັດທະນາຕາມແຜນທີ່ໄດ້ກຳນົດໄວ້, ກາຍເປັນປະເທດພັດທະນາ ແລະ ກ້າວຂຶ້ນຕາມທິດສັງຄົມນິຍົມ. ຫ້າທິດນຳຂອງພັກຄື ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ສືບຕໍ່ຍຶດໝັ້ນໃນທາດແທ້ຊົນຊັ້ນ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດຂອງປະຊາຊົນ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງທາງຈິດສຳນຶກ ແລະ ພຶດຕິກຳຂອງສະມາຊິກພັກ, ຍຶດໝັ້ນຈິດໃຈສະຕິຊາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງຕັ້ງເສີມຂະຫຍາຍກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບພັກປະເທດເພື່ອນມິດຍຸດທະສາດ ແລະ ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ, ສ້າງເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງຍືນຍົງຢູ່ກັບຊາດລາວຕະຫຼອດໄປ. ພ້ອມນີ້ໃນຕອນທ້າຍຂອງພິທີ, ປະທານຍັງໄດ້ໃຫ້ກຽດເລົ່າຄືນມູນເຊື້ອວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ, ວັນນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດ ແລະ ວັນແມ່ຍິງສາກົນ ວັນທີ 8 ມີນາຕື່ມອີກ.